ສະບາຍດີພີ່ນ້ອງປ້ອງປາຍ ສະບາຍດີພີ່ນ້ອງທາງຝັ່ງໄທ ແລະ ຝັ່ງລາວ ຜູ້ໜ້າຮັກທຸກຄົນເນາະ. ມື້ນີ້ຈະພາພີ່ນ້ອງມາເບິ່ງໝູ່ບ້ານແຫ່ງໜຶ່ງເນາະ ຢູ່ໃນພູເຂົາພີ່ນ້ອງເນາະ. ອັນນີ້ແມ່ນພາບບັນຍາກາດເນາະ. ຍັງມີນ້ຳໝອກ ຍັງມີນ້ຳໝອກຢູ່ເດ້ພີ່ນ້ອງ. ເຂົາເຈົ້າມັກຕັ້ງອັນສູງແບບນີ້ເນາະ. ເຂົ້າໄປເບິ່ງບ້ານເຂົາເຈົ້າເລີຍເນາະ. ອັນນີ້ບ່ອນອັນເຂົາເຈົ້າເຮັດຄອກແບະ. ເຂົາເຈົ້າເຮັດຄຶກຄັກເລີຍເນາະ. ຍັງມີນ້ຳໝອກຢູ່ເນາະພີ່ນ້ອງ. ມາຢອງເນາະ. ອັນນີ້ແມ່ນເຮືອນເຂົາເຈົ້າ ຍໍຢອງເນາະ. ໜາວຢູ່ເນາະພີ່ນ້ອງ. ດຽວນີ້ຫັ້ນເວລາ 12 ໂມງເນາະພີ່ນ້ອງເນາະ ແຕ່ວ່າຍັງມີນ້ຳໝອກຢູ່ເນາະ. ເຂົາເຈົ້າໃສ່ອັນໄຟແສງຕາເວັນຢູ່ເນາະພີ່ນ້ອງເນາະ. ເຂົາເຈົ້າປູກຜັກຫອມໃສ່ນີ້ເລີຍພີ່ນ້ອງ. ຄັກເລີຍ ເຂົາເຈົ້າເຮັດຢູ່. ແຕ່ວ່າເຂົາເຈົ້າບໍ່ຢູ່ເນາະພີ່ນ້ອງເນາະ. ເທິງໝູ່ບ້ານເນາະ. ພາບບັນຍາກາດ. ເຂົາເຈົ້າຢູ່ແບບລຽບງ່າຍເນາະພີ່ນ້ອງ. ເຂົາເຈົ້າກຳລັງໄດ້ໄມ້ເນາະ ເຂົາເຈົ້າກຽມຈະຕັ້ງເຮືອນແລ້ວເນາະພີ່ນ້ອງ. ບັກຫຼາຍໆ ແຕ່ວ່າບໍ່ທັນຕັ້ງເທື່ອເນາະ. ເຈົ້າມັກແບບນີ້ເນາະ ເຂົາເຈົ້າເນາະ. ເຂົາເຈົ້າໄປໄຮ່ແລ້ວເນາະ ເຮືອນເຂົາເຈົ້າກໍໃສ່ກະແຈ. ອັນນັ້ນແມ່ນເລົ້າເຂົ້າເນາະພີ່ນ້ອງເນາະ ເລົ້າເຂົ້າເຂົາເຈົ້າ. ໜາວຈັງເລີຍ ໜາວເນາະພີ່ນ້ອງ. ສ່ວນຫຼາຍເຂົາເຈົ້າຈະບໍ່ຢູ່ເນາະ ໄປໄຮ່ໝົດນະ ເພາະວ່າມັນເປັນຕອນສວຍແລ້ວເນາະພີ່ນ້ອງ. ແຕ່ວ່າຫຼັງນີ້ຍັງຢູ່ເນາະ ຫຼັງນີ້. ກ່ອນຊິຈົບຄລິບນີ້ກະຢ່າລືມກົດຕິດຕາມ ກົດໄລໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ຂໍຂອບໃຈຫຼາຍໆ ຂອບໃຈ ຂອບໃຈ.